ຕ້ອງເອົາອີ່ຫຍັງ ຕົວນ້ຳມັນຕົວນັ້ນ ຄືຕົວຢ່າງນີ້ ດຽວຊິໃຫ້ຈຸນ້ອງເປັນຄົນເຮັດ ຂ້ອຍເຮັດຈະເຮັດໃຫ້ເບິ່ງເນາະ ຄືຕົວນີ້ມັນຈະໄດ້ສັ້ນ ບໍ່ ຕົວນີ້ກໍໄດ້ ຕົວນີ້ ເພາະວ່າຕົວນີ້ເຂົາເອົາມາ ເຫັນແບບບໍ່ແມ່ນ ຄືແບບເຫັນແບບນັ້ນເລີຍນະ ອັນ ອັນແບງນີ້ໃຊ້ເພື່ອຫຍັງເກາະ? ຕົວນີ້ເນາະ ເພາະວ່າຕົວນີ້ ອັນນ້ຳທີ່ເຮົາປຸງແຕ່ງອອກມານະ ເພາະວ່າຫຼັງຈາກເຮົາປຸງແຕ່ງແລ້ວ ເຮົາຊິໄປລະລາຍຕົວຢ່າງເນາະ ລະລາຍນ້ຳມັນ ມັນຊິເປັນທາດລະລາຍນະ ແລ້ວເຮົາກໍຕ້ອງມາກວດວ່າຄ່າຂອງຕົວນີ້ນະ ມັນມີອາຊິດເທົ່າໃດນະ ເພາະວ່າຈຶ່ງວ່າໄປໃສ່ກັບຕົວຢ່າງບວກກັນ ມັນຈະສູງ ຫຼືວ່າມັນມີຫຼາຍ ແລ້ວມັນລົບອອກ ຫຍັງປະມານນີ້ ແລ້ວຕິດລົບບໍ່ຕິດບວກ ເຮົາຕ້ອງໄດ້ຊອກຄ່າຂອງຕົວນີ້ກ່ອນ ຫຼັງຈາກນັ້ນເອົາຕົວຢ່າງມາໃສ່ຕົວນີ້ ແລ້ວເພາະວ່າລົບອອກມາແລ້ວຊິເປັນແຕ່ຂອງຕົວຢ່າງເບິດນະ ຄືຕົວນີ້ຈະເປັນແບງຂອງຕົວຢ່າງ ຄືເຮົາມາວັດຄ່າຂອງນ້ຳຕົວນີ້ກ່ອນ ໂຕນ້ຳພາລະລາຍ ພາລະລາຍ ຈະເປັນ ໃຫ້ນ້ຳຕົວນີ້ເນາະ 125 ຕົວນີ້ເນາະ ແມ່ນແຫຼະ ແລ້ວອີກຜູ້ໜຶ່ງ ຕົວຜູ້ນີ້ກຽມໄວ້ ແລ້ວອີກຜູ້ໜຶ່ງກຽມອັນ ວັດອັນນີ້